ມາ ມື້ນີ້ເຮົາຈະພາມາຮູ້ຈັກກ່ຽວກັບ Data Type ໃນໂປຣແກຣມ Python ເນາະ ນັ້ນກໍຄືປະເພດຂອງຂໍ້ມູນ. ໃນບົດຮຽນທີ່ເຮົານີ້ ເຮົາກໍໄດ້ຮຽນຜ່ານມາລະໃນຫຼາຍໂຕ ບໍ່ວ່າຈະເປັນ Integer, Float, String, Boolean ນີ້ແມ່ນເຮົາໄດ້ຮຽນແລ້ວເນາະ ແຕ່ເຮົາຍັງບໍ່ໄດ້ List, Tuple, Dictionary ແລະ Set. ໃນທີ່ນີ້ແມ່ນ Data Type ຂອງໂປຣແກຣມ Python. ໃນຄລິບວິດີໂອນີ້ອາດຈະຍາວແດ່ ແຕ່ເຮົາກໍຈະພະຍາຍາມໃຫ້ມັນສັ້ນ ໃຫ້ຢູ່ພໍດີປະມານ 2 ຫາ 3 ນາທີ. ໃນ List ເຮົາເລີ່ມມາເລີ່ມຮູ້ຈັກກ່ຽວກັບຄຳວ່າ List ໃນໂປຣແກຣມ Python. Product ໃນທີ່ນີ້ List ເຮົາສາມາດເອົາຂໍ້ມູນໄປໃສ່ໃນນີ້ໄດ້ຫຼາຍໂຕ ຢ່າງເຊັ່ນວ່າ Product Apple 99.999 10 True ເນາະ. Apple ມັນແມ່ນຫຍັງ? ມັນແມ່ນ String ມັນແມ່ນຂໍ້ຄວາມ, 99.99 ເປັນ Float, 10 ແມ່ນ Integer, True ແມ່ນ Boolean. ໃນຄຳສັ່ງໂຕນີ້ ໜຶ່ງ ສອງ ສາມ ສີ່ ມີຢູ່ສີ່ປະເພດເນາະ ແຕ່ວ່າເຮົາຈະມາລອງປິ່ນເບິ່ງໂດຍການໃຊ້ຄຳສັ່ງເນາະ. ເລີ່ມຕົ້ນຈາກເຮົາຢາກຮູ້ວ່າ Type ມັນແມ່ນຫຍັງ Type ມັນແມ່ນຫຍັງ ເຮົາຈະປິ່ນອອກມາ Print Type Product Class ນີ້ເນາະ ເອີ້ນວ່າຢູ່ໃນນີ້ແມ່ນນອນຢູ່ໃນຄຳສັ່ງ List. ໃນສີ່ໂຕນີ້ເຮົາເອົາມາລວມກັນ ເຂົາເອີ້ນວ່າ Class ໂຕນີ້ແມ່ນ List ເນາະ. ຫຼັງຈາກທີ່ເຮົາຮູ້ຈັກວ່າມັນແມ່ນ List ແລ້ວເນາະ ເຮົາກໍມາຈຳແນກເບິ່ງວ່າຢູ່ໃນ Type ຂອງໃນ Class ຂອງ List ແລ້ວ ວ່າມັນມີຈັກອັນ ໂດຍໃຊ້ຄຳສັ່ງວ່າ Length, Length ແລ້ວກໍ Product ໃສ່ Length ແລ້ວກໍ Product ຊ້ອນກັນເຂົ້າໄປ ແລ້ວເຮົາຈະປິ່ນເບິ່ງເນາະ ມີຢູ່ທັງໝົດຢູ່ສີ່ປະເພດ ນັ້ນກໍຄືເຮົານັບຜ່ານມານີ້. ສຳລັບໂຕຕໍ່ມາເຮົາຈະປິ່ນ Product, Product ໂຕນີ້ເຮົາຈະນັບເບື້ອງຊ້າຍໄປຂວາ ຊ້າຍຫາຂວາ ນັ້ນກໍຄື Apple ຈະແມ່ນສູນ Product ທຳອິດແມ່ນສູນ ຊ້າຍຫາຂວາແມ່ນສູນ ໜຶ່ງ ສອງ ສາມ ໝາຍຄວາມວ່ານີ້ແຕ່ສູນເຖິງສາມນີ້ ເຮົາຈະປິ່ນຄຳສັ່ງວ່າ Product ທຳອິດມັນແມ່ນຫຍັງ? Product ທີສູນເນາະ Product ທຳອິດ Product ທີສູນແມ່ນ Apple ນັ້ນກໍຖືກຕ້ອງແລ້ວເນາະ. Product ທີສອງມັນແມ່ນ 99 ເຮົາສາມາດກຳນົດໄດ້ພາຍຫຼັງ ຈະເປັນຫຍັງກໍໄດ້. ຂໍໂທດເນາະ Product ທີສອງແມ່ນໂຕນີ້ ໝາຍເຖິງວ່າ 10 ນັ້ນກໍຄືເລກ Integer. Product ທີຫ້າເດ ທຳມະດາ ສູນ ໜຶ່ງ ສອງ ສາມ ມັນໄປບໍ່ຮອດ Product ທີຫ້າ ໝາຍຄວາມວ່າເຮົາສູງສຸດມັນໄດ້ແຕ່ສູນເຖິງສາມ ນັ້ນໝາຍຄວາມວ່າ The list of index out of range ໝາຍຄວາມວ່າມັນເກີນຈຳນວນ ແມ່ນຄຳສັ່ງນີ້ເຮົາບໍ່ສາມາດນຳໃຊ້ໄດ້. ໃນທີ່ນີ້ເຮົາໃຊ້ເພື່ອພິສູດໃຫ້ຄົນເຫັນຊື່ໆວ່າແມ່ນແນວໃດ. ຕໍ່ມາບັດນີ້ເຮົາຈະນັບເບື້ອງຂວາຫາຊ້າຍ. ຂວາແມ່ນຫຍັງ? ຂວາມັນຈະບໍ່ເລີ່ມຕົ້ນຈາກເລກສູນເນາະ ມາຈາກຄຳວ່າ -1 -2 -3 -4 ຕາມລຳດັບເນາະ. ຢ່າງເຊັ່ນເຮົາວ່າ -1 ມັນແມ່ນຫຍັງ? ປິ່ນ -1 ປິ່ນ -1 ມັນແມ່ນ True ນັ້ນກໍຄືວ່າ Boolean -2 -3 -4 ກໍຄືເຊັ່ນດຽວກັນເນາະ ເຮົາຈະບໍ່ປິ່ນອອກມາ ເພື່ອເປັນການປະຢັດ ແຕ່ເຮົາຢາກໃຫ້ເຮົາທຸກຄົນເຂົ້າໃຈເນາະ ດູນຳກັນ. ຕໍ່ມາເຮົາຈະໃຫ້ທຸກຄົນ ໃຫ້ເຈົ້າຮູ້ເນາະ ກ່ຽວກັບຄຳສັ່ງ Element. Element ແມ່ນຫຍັງ? Element ໝາຍຄວາມວ່າລວມເລີຍເນາະ Element ໝາຍ Any ໝາຍຄວາມວ່າເລກທີ່ວ່າມີຢູ່ໃນວົງເລັບນີ້ແມ່ນຫຍັງເນາະ. ຄຳສັ່ງແມ່ນຫຍັງ? For element in product. Product ຕົວໃດນີ້ມັນຈະລິງໄປຫາຕົວນີ້. ເວລານີ້ ເວລາປິ່ນ Element, Element in Any ໝາຍຄວາມວ່າຕົວນີ້ມັນຈະໄປດຶງເຂົ້າຢູ່ໃນວົງເລັບນີ້. ເຮົາລອງປິ່ນອອກມາເບິ່ງ ນີ້ມັນຈະປິ່ນອອກມາ Apple 99 10 ແລ້ວກໍ True. ນີ້ແມ່ນຄຳສັ່ງຂອງ Element ເນາະ ມັນລວມໃຫ້ເລີຍໃນສີ່ທີ່ເຮົາມີຢູ່ໃນຫັ້ນ ຢູ່ໃນວົງເລັບຫັ້ນມີຫຍັງ ມັນກໍຈະອອກມາ. ຫຼັງຈາກທີ່ເຮົາຮູ້ຈັກຄຳສັ່ງຕ່າງໆແລ້ວ ເຮົາຈະມາທົດລອງແທນທີ່ຊື່ຫຍັງຕ່າງໆເນາະ ເວລາເຮົາອັບເດດຖານຂໍ້ມູນໄປມັນມີຫຼາຍ. Product ທີສູນ ເຮົາຮູ້ແລ້ວວ່າແມ່ນຫຍັງ? ສູນແມ່ນ Apple ເປັນພາສາອັງກິດ. ພາສາລາວເດ ເຮົາລອງພິມເປັນໝາກ Apple ເນາະ Apple ເອົາ ບໍ່ຖືກ ແປງໃໝ່ Apple. ໃນທີ່ນີ້ເຮົາບໍ່ຢາກເສຍເວລາໃຫ້ທຸກຄົນເນາະ ເພື່ອເຮົາກໍພິມໄປເລີຍ ໝາກ Apple 99.0 ນີ້ເດ ເຮົາອອກມາລະ Product ນີ້ ເຮົາປ່ຽນຄຳສັ່ງ ໝາຍຄວາມວ່າເຮົາປ່ຽນຄຳສັ່ງທີ່ສູນ ແລ້ວເຮົາກໍປ່ຽນຕາມລຳດັບໄດ້ເລີຍເນາະ. ແລະຕໍ່ມາເນາະ ທີ່ຍັງບໍ່ທັນສິ້ນສຸດກ່ຽວກັບຄຳສັ່ງ Class List ເນາະ ເພື່ອເປັນການຈຳແນກໃຫ້ເຂົ້າໃຈງ່າຍເນາະ ໃນທີ່ນີ້ເຮົາຈະເອີ້ນວ່າ Color 1 ແລະ Color 2. ໃນ Color 1 ເຮົາມີສີ Red ສີ Green ສີ Blue ເນາະ. ໃນທີ່ນີ້ Color 2 ເດມີ List ເຮົາມີສີເຫຼືອງ ສີດຳ ສີຂາວເນາະ. ໃນທັງສອງຕົວນີ້ ເຮົາສາມາດເອົາສອງຕົວນີ້ບວກກັນ ນັ້ນກໍໃຊ້ຄຳສັ່ງພື້ນຖານເລີຍ. ເອົາ ເຊັ່ນວ່າ color 1 ບວກ color 2 ໝາຍຄວາມວ່າມັນເປັນ full color ເນາະ ໝາຍຄວາມວ່າສອງຕົວນີ້ບວກກັນ color 1 ບວກ color 2. ນີ້ ເຮົາລອງປິ່ນເບິ່ງເນາະ ປິ່ນ color 1 ບວກ color 2 ຄຳສັ່ງບວກອອກມາ red green blue red green blue ແລ້ວກໍອອກມາເຫຼືອງ ດຳ ຂາວ. ນີ້ເປັນຄຳສັ່ງເປັນ full color ເຮົາປິ່ນເປັນ full color. ຫຼັງຈາກເຮົາລວມກັນໄດ້ແລ້ວ ເຮົາລອງປິ່ນເບິ່ງ ເຮົາຢາກເຊັກເບິ່ງວ່າມັນເປັນ type ປະເພດໃດຂອງຄຳສັ່ງ full color class list ໝາຍຄວາມວ່າມັນຍັງນອນຢູ່ໃນຄຳສັ່ງຕົວນີ້. ນີ້ແມ່ນໂຄງສ້າງພື້ນຖານທົ່ວໄປຂອງ class list ໃນໂປຣແກຣມ Python ແລ້ວເຮົາຈະຮຽນຮູ້ຕົວຕໍ່ໄປ. ຂອບໃຈສຳລັບການຕິດຕາມ ແລ້ວພົບກັນໃໝ່.